ໄປພີ່ນ້ອງໄປ ບ່າວລີຊິພານ້ອງສາຍຟ້າ ນ້ອງບຸນທະວີເພິ່ນໄປຂໍໄຟ ຂໍໄຟນຳຍາປູ່ເພິ່ນ ຫຼືວ່າເຈົ້າອາວາດເພິ່ນກ່ອນເນາະ. ສະບາຍດີເດີນ້ອງນິວເດີ. ໄປນຳກັນບໍ່? ໂດຍ. ໄປ ໄປກາບພະກ່ອນຊັ້ນນະ. ໂດຍ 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 ໂດຍ. ສະບາຍດີເດີພີ່ນ້ອງເດີ. ໄປນຳບໍ່ທ່ານ? ໂອເຄ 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 ໄປ ໄປ. ພີ່ນ້ອງເອີຍ ບ່າວລີ ຕອນແລກຫັ້ນເຮົາຊິຂໍຢູ່ເຮືອນຫຼັງນີ້ ແຕ່ວ່າຖາມໄປຖາມມາ ເຮືອນຫຼັງນີ້ກໍຕໍ່ມາແຕ່ວັດຄືກັນ ກໍເລີຍວ່າ ຄັນວ່າຊິຂໍຕໍ່ນຳຫຼັງນີ້ ເຮົາກໍຕ້ອງໄປຂໍວັດນຳແດ່ ແລ້ວກໍມາຂໍນຳເຮືອນຫຼັງນີ້ນຳແດ່ ແຕ່ເຮືອນຫຼັງນີ້ກໍເຮືອນເພິ່ນຢູ່ໃນພຸ້ນວ່າຊັ້ນ. ບ່າວລີກໍເລີຍວ່າ ກໍເລີຍຄຸຍກັນວ່າໄປຂໍທີ່ວັດທີດຽວເລີຍ ເຮົາຫາສາຍໄຟເນັ່ງເອົາ ຫຼືອາດຈະເນັ່ງເລາະໄປພີ້ກໍໄດ້. ມັນກໍ ລັກກັນຕັດແມ່ນລະ. ມັນກໍເນັ່ງມາພີ່ນ້ອງເອີຍ ແລ້ວກໍມັນຈະງ່າຍຫັ້ນນະ ເພາະວັດມັນເປັນວັດຂອງປະຊາຊົນຢູ່ແລ້ວ ວັດຂອງບ້ານຢູ່ແລ້ວ ມັນບໍ່ມີບັນຫາດອກ. ວ່າຈະຂີ່ລົດໄປລົດກໍໄດ້ ລົດໃຜນະ? ລົດນ້າບ່າວເຈົ້າ. ຍ່າງໄປບໍ່? ໄປຍ່າງໄປຊະ. ສະບາຍດີກ່ອນຫຳ. ໂອ້ ເຂົາຫາມຂຶ້ນຄົນດຽວເດ້ນີ້. ໄດ້ຊ່ຳນີ້ໃຫ້ນ້ອງເພິ່ນກໍໄຄຢູ່ເນາະ ພໍໄດ້ໄປຫັ້ນໄປນີ້. ອັນນີ້ຄັນແບບນີ້ກໍຖືກອີກ ຄັນເປັນຂອງອັນນັ້ນ ໄທມັນແພງຢູ່ 24 ອັນນີ້ຂອງໄທບໍ່? ເນີ້ຍນະ. ໂອ້ ໂອ້ຍ ມັນລົດອ້າຍຊິຢຽບບາດເລີຍອັນນີ້ ເກືອບຕາຍແລ້ວນີ້. ໂອ້ ເຫຼືອກ້າມດຽວ. ລາວກໍຊິວ່າມາປ່ອຍໃສ່ເຂົ້າຂ້ອຍອີກ ລາວຊິວ່າອີກແລ້ວ. ກິນເຂົ້າບໍ່? ເຈົ້າຮູ້ຈັກເພິ່ນຢູ່ບໍ່? ຮູ້ຈັກ ແຕ່ບໍ່ຮູ້ຈັກເຮືອນ. ຜູ້ເພິ່ນຍ່າງມາມື້ນັ້ນບໍ່? ເຈົ້າອາວາດຫັ້ນໃດ. ໄຟຟ້າເຈົ້າໄປໃສຫຳ? ໄປສາກກ່ອນໄປ ແຕ່ມາພີ້ເດີ. ປະສາກປະໄວ້ກໍໄດ້ແລ້ວວະ. ຢ້ານນຳພໍ່ບ້ານອີກແລ້ວບັດນີ້. ຮະ? ດຽວຈະໄປຖາມ ດຽວເພິ່ນຖາມພໍ່ບ້ານອີກ. ໄຟນີ້ບໍ່? ເພິ່ນຕ້ອງໄດ້ ຕ້ອງລອງໄປຖາມເບິ່ງກ່ອນ. ນາຍບ້ານຢູ່ໃສ? ຢູ່ໃສເຮືອນນາຍບ້ານ? ບໍ່ຮູ້ຄືກັນ. ເອົາຕາມເຈົ້າອາວາດກໍໄດ້. ກະຢ່າລະ ໄປຂໍນຳເພິ່ນກ່ອນ ເພາະວັດນະເພິ່ນໃຫ້ຢູ່ແລ້ວ ເລື່ອງວັດ ແຕ່ວ່າເຮົາກະຂໍເສຍຄ່າຟືນຄ່າໄຟໃຫ້ນຳເພິ່ນຫັ້ນແຫຼະ. ເປັນຫຍັງ? ຕໍ່ໂຄ້ງມາພີ້ກໍໄດ້ນີ້ ເລາະໄປໂລດ. ຈະບໍ່ໄດ້ໄກປານໃດ ບໍ່ໄດ້ໄກປານໃດ 200 ກວ່າແມັດພຸ້ນແຫຼະ. ແຕ່ວ່າສາຍໄຟກະຫາສາຍໃຫຍ່ໆແດ່ເນາະ. ໂດຍ ກໍຈັ່ງວ່າ ວັດຫຍັງ ບໍ່ເຄີຍມາຈັກເທື່ອ. ເຂົ້າພີ້ກໍໄດ້ ເພາະວ່າເພິ່ນລັອກເພິ່ນປິດ ເຂົ້າທາງຂ້າງເຮົາກໍໄດ້. ເຄີຍມາເຂົ້າຫ້ອງນ້ຳຢູ່ ແຕ່ວ່າບໍ່ເຄີຍມາກາບເພິ່ນຈັກເທື່ອ ວ່າລີກໍໄດ້. ເພິ່ນຢູ່ຈັກອົງ? ເພິ່ນຢູ່ ວັດບໍ່ໄດ້ໃຫຍ່ນະນີ້. ວັດນ້ອຍໆນີ້ດອກ. ບໍ່ມີວຽກ ວັນສິນວັນຫຍັງກໍລົງມາເຂົ້າວຽກເດີ. ມາກວດທຳຄວາມສະອາດບໍ່? ເປັນສັງກະລີບໍ່? ສັງກະລີວັດບໍ່? ເປັນສັງກະລີບໍ່? ຮະ? ດູຢູ່ບໍ່? ເຈົ້າໄປແຈ້ງເນນກ່ອນກໍໄດ້ໄປ. ໄປແຈ້ງເນນກ່ອນ. ເດ້ ເນນເພິ່ນຢູ່ຫັ້ນ ບໍ່ກ້າໄປ ບໍ່ກ້າໄປ. ເອົາແລ້ວ ເຮົາເບຣກກ່ອນກໍໄດ້ ເບຣກກ່ອນ. ໄປ ມາກາບພະກັນ. ໂດຍ ນະມັດສະການ. ຮະ? ມານັ່ງນຳກາບພະເພິ່ນກ່ອນໂລດ. ໂອເຄ ພໍດີຂ້ານ້ອຍມີເລື່ອງຢາກລົບກວນໜ້ອຍໜຶ່ງ. ພໍດີຂ້ານ້ອຍ ອັນນ່າ ມາຊ່ອຍບັກຫຳເພິ່ນນີ້ນາ ເຮັດເຮືອນຢູ່. ໄດ້ ຢາກເຮັດຫຍັງ? ຢາກຂໍຕໍ່ໄຟນຳອາຈານນີ້ນາເຈົ້າ. ຫ້ວຍ ເວົ້ານຳໄທບ້ານກໍໄດ້. ເວົ້ານຳການຈັດຕັ້ງເຂົາ. ອັນໃນ ຂໍນຳໃນບ້ານເພິ່ນບໍ່ເຈົ້າ? ແມ່ນແຫຼະ ບ້ານເຖົ້າແກ່ໃນໂຮງເພິ່ນແຫຼະ. ເພາະວ່າຂຶ້ນກັບບ້ານເພິ່ນ. ແມ່ນ. ຢູ່ໃສເຮືອນໃນບ້ານນະ? ຢູ່ ຮູ້ຈັກຢູ່ຕິ ພາເພິ່ນໄປເດີ ເຮືອນພໍ່ບ້ານທ່ຽວ ທາງໃດ? ເຮືອນນັ້ນແນວໂຮມມັນກໍໄດ້ ພໍ່ເຖົ້າ. ຈັກຢູ່ບໍ່? ຈັກ ຈັກ. ເຂົ້າໄປພຸ້ນໃນພຸ້ນບໍ່? ເອີ ເຂົ້າໄປ. ໂອເຄ. ເຮືອນພໍ່ເຖົ້າຕຸ້ຍຫັ້ນເດ້ ເຖົ້າຫົງທອງຫັ້ນ ໄປຫາລາວ ເອີ ເຂົາປຶກສາກັນ. ໂອ້ ໂດຍໆ ພໍດີເພິ່ນບໍ່ ໄດ້ແລ້ວ ເຂົາກໍເຂົ້າຢູ່ ໄດ້ເສຍຄ່າໝໍນັ້ນມັນໄດ້. ໄດ້ ຄັນນ້ອຍຊິເສຍໃຫ້ດອກ ບໍ່ເປັນຫຍັງເຈົ້າ ໂຕນັ້ນ. ໄດ້ຍິນເຂົາເວົ້າກັນຢູ່ ກໍບໍ່ແພງດອກ 4-5 ພັນນີ້ແຫຼະ. ເອີ ໂດຍໆ ວ່າເພິ່ນບໍ່ມີໄຟແຫຼະ ຂະນ້ອຍກໍ ແມ່ນແຫຼະ ຊິເຮັດຫຼັງຄາໃຫ້ເພິ່ນນັ້ນ ກໍຊິຂໍຕໍ່ນຳຈົນແລ້ວພຸ້ນແຫຼະ ເຮັດເຮືອນແລ້ວ ກໍໄດ້ ນຳເຂົາໄດ້ຢູ່ດອກ ໃຊ້ຟືນໃຊ້ໄຟ ໂດຍໆ ບໍ່ເຄີຍເຂົ້າມາຈັກເທື່ອເນາະ. ອັນນີ້ກໍເຮືອນ ອັນນີ້ກໍເຮືອນໃຜ ຊື່ຫຍັງເກາະ ອັນ ເຮືອນໂຕໃດ? ອັນຜູ້ເພິ່ນເຮັດໃໝ່ນີ້ນະ ເຈົ້າ ເພິ່ນກໍຕໍ່ໃນວັດນີ້ບໍ່? ເອີ ກໍຕໍ່ໃນວັດນີ້ແຫຼະ. ໂອ້ ແຖວນີ້ເຂົາກໍເອົາອອກນີ້ນີ້ເບິດແຫຼະ ແຖວຮອດພຸ້ນແຫຼະ. ເຂົາຕົກລົງກັນເດ້ແຕ່ກີ້ ເຮົາແນວແຕ່ກີ້ນັ້ນວັດນີ້ ເງິນລວມຂອງວັດຫັ້ນແຫຼະ ເບິດບາດຫັ້ນແຫຼະ. ໂດຍ ໂດຍ ໂດຍ. ເຂົາດຶງໝໍ້ແບ່ງໃຫຍ່ແລ້ວ ບາດນີ້ໃຜຢາກເຂົ້າແລ້ວເຂົາໃຫ້ເສຍເອົາ ຄືວ່ານັ້ນນະ ເຮືອນໃດຢາກເຂົ້າແລ້ວເສຍເອົາ ເຂົາຊິ ເຂົາບໍ່ໄດ້ແພງນະ ເຂົາເວົ້າກັນ. ເຈົ້າ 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 ຄືວ່າແລ້ວເນາະ ມັນຕ້ອງຄຸຍກັບທາງບ້ານເພິ່ນ ແຕ່ວ່າກໍຢາກມາແຈ້ງທາງອາຈານກ່ອນຫັ້ນນະ ແລ້ວກໍທາງຊິໄດ້ໄປແຈ້ງເພິ່ນ ອີກເທື່ອໜຶ່ງ. ຕົກລົງຫັ້ນເດີ. ເອີ ອັນນີ້ອັນຊື່ ໄປເວົ້ານຳເພິ່ນແຫຼະ. ໂດຍ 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 ມາສາຍຟ້າ ມາກາບພະເພິ່ນກ່ອນລູກ. ກາບລົງ ກາບສາມເທື່ອເດີ. ກາບພະເພິ່ນກ່ອນລູກ ກາບພະເພິ່ນກ່ອນ. ກົ້ມຫົວລົງນຳເດີລູກ. ເອົາໃໝ່ສາມເທື່ອ ເອົາໃໝ່ ເອົາໃໝ່. ເອີ ໜຶ່ງ ສອງ ຄືໄດ້ນີ້ ພໍດີບໍ່ ມາຢູ່ວັດບໍ່? ເຂົາຢາກບວດຢູ່ແຕ່ກີ້ ໄທບ້ານເຂົາບໍ່ໃຫ້ບວດ. ເຂົາກໍຢາກບວດຢູ່. ບວດບໍ່ສາຍຟ້າ? ກໍເບິ່ງແດ່ແຫຼະເນາະ ຄັນເວົ້ານອນສອນງ່າຍຢູ່ໃສກໍງ່າຍ. ເອີນະ ຄັນເວົ້າຍາກຢູ່ຍາກຢູ່ໃສມັນກໍຍາກວ່າຊັ້ນ. ເອົາມາເປັນພາລະວັດນີ້ກໍບໍ່ແມ່ນງ່າຍ. ເຮົາຢາກເປັນພາລະ. ເອີ ຖາມພະເຈົ້າວ່າເອົາແລ້ວວ່າ. ໂດຍ ແຕ່ບ້ານເຈົ້າກ່ອນວ່າ. ໂດຍ ໂດຍ. ແຕ່ວ່າມັນເຊົານະໂລດ ເຂົາກໍວ່າແຕ່ນັ້ນນະ ກໍເລີຍຟັງຂອງເຂົາ. ໂດຍ ໂດຍ ນີ້ແຫຼະ ຂະນ້ອຍກໍມາ ເອົາເຂົ້າຂອງມາຊ່ອຍເພິ່ນ ແລ້ວກໍມາຖ່າຍຄລິບເພິ່ນລົງ ໂອ້ຍແນ່ ໂອ້ຍ ລົງເຟສ ລົງລາຍ ລົງຢູທູບ ແລ້ວກໍມີ ເຂົາຢູ່ໄດ ໂດຍ ມີຜູ້ໃຫຍ່ໃຈດີເພິ່ນກໍເຫັນ ແລ້ວກໍເພິ່ນລິຕົນ ເພິ່ນຝາກເງິນມາຜູ້ເລັກຜູ້ນ້ອຍຫັ້ນນະ ແລ້ວກໍໄດ້ ຂະນ້ອຍກໍໄດ້ເກັບກຳເງິນໄດ້ຈຳນວນໜຶ່ງ ກໍເລີຍວ່າຊິມຸງຫຼັງຄາໃຫ້ເພິ່ນກ່ອນ. ແມ່ນ ແມ່ນ ກໍບາບເພິ່ນ. ດີໃຈນຳ ດີໃຈນຳ. ຢູ່ໃນວັດນີ້ມີພະຈັກຮູບ? ຈັກຮູບມີພະ? ອົງດຽວຂ້ອຍນີ້ແຫຼະ. ໂອ້ ກັບຈົວນີ້ແຫຼະ ຈົວຂອງກໍໄດ້ມາວ່ານີ້ນະ. ໂດຍ ໂດຍ ມັນກໍໄດ້ມາ ພໍດີ 6 ຂວບ ມັນກໍໄດ້ທິດໜຶ່ງ. ໂອ້ ຈົວມາແຕ່ບ້ານລຽນໄຊ. ເຈົ້າ ເຈົ້າ ເຈົ້າ. ມາຢູ່ນຳ ແຕ່ກີ້ກໍອົງດຽວ ພະນີ້ແຫຼະ. ໃນວັດນີ້ກໍຖືວ່າຄົບເບິດແລ້ວບໍ່ເຈົ້າ? ແນວບໍ່ໄດ້ມີແນວປູກສ້າງອີ່ຫຍັງຕໍ່? ອໍ ຍັງເອົາກອງຫັ້ນແຫຼະ ດຽວນີ້ຍັງຫາທຶນອີກ. ໂອ້ ຊິເຮັດຫໍກອງ. ແມ່ນ. ກຳລັງເຮັດຢູ່. ໂອ້ ໂຕທາງໜ້າຫັ້ນເນາະ ໂຕທາງໜ້າຫັ້ນ. ຢາກແຕ່ງອັນສີໜ້າສີຫຍັງ ແຕ່ງໃຫ້ມັນນັ້ນນະນະ. ໂອ້ ໄດ້ເງິນໄດ້ທຶນ ແລ້ວເຂົ້າແລ້ວນ້ຳພຸ້ນແຫຼະ ເດືອນ 4 ເດືອນ 5 ແຫຼະ ຫາລາຍໄດ້ ຄ່ອຍເຮັດໄປ. ໂດຍ ໂດຍ ໂດຍ. ໂອ້ຍ ດີໃຈນຳ ດີໃຈນຳ. ຄັນ ຕົນເຂົາຢູ່ ຂະນ້ອຍຫັ້ນຊື່ບ່າວລີ ເຈົ້າ ຊື່ບ່າວລີ. ໄດ້ຍິນ ຜູ້ນີ້ ຜູ້ນີ້ບ່າວນິວ ຜູ້ນີ້ຜູ້ນິວ. ບອກກັນ ຫາຊ່ວຍເຫຼືອຄົນຈົນຄົນຍາກ ເຫັນເລື້ອຍຢູ່ນີ້. ໂດຍ ເບິ່ງຢູ່ ໂດຍ ໂດຍ ໂດຍ. ບ່າວຕຽງ ບ່າວລີ ບ່າວຕຽງຫັ້ນ ອ້າຍຂະນ້ອຍ ບ່າວຕຽງຫັ້ນ. ດີໃຈນຳເຂົາຢູ່. ໂດຍ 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 ກໍຊິມຸງຫຼັງຄາໃຫ້ເພິ່ນກ່ອນ ແຕ່ວ່າເງິນໂຕກໍ່ໂຕຫຍັງກໍບໍ່ທັນມີດອກ ແຕ່ວ່າເຮັດໄປເປັນຂັ້ນເປັນຕອນໄປຫັ້ນນະ. ໄຟ ເຂົ້ານຳເຂົາໄດ້ຢູ່ດອກ ຕໍ່ ໂດຍ ໂດຍ ອັນນັ້ນລະ ມື້ແລງກໍຈັ່ງຊິເຂົ້າ ຫຼືວ່າເພິ່ນຢູ່ເຮືອນຢູ່ບໍ່ຕອນນີ້ຫັ້ນ? ຄ່ຳໝົດແລ້ວ ເຂົາກໍຫາກ່ຽວເຂົ້າໃນບ້ານ ແຕ່ວ່າພໍ່ໃຫຍ່ອັນນັ້ນລາວຢູ່ຕະຫຼອດດອກ. ກໍພໍດີລາວຊິໄດ້ໄປແຈ້ງນາຍບ້ານເພິ່ນເລີຍ ເພາະວ່າກໍຍັງບໍ່ທັນໄດ້ເວົ້າກັບເພິ່ນເທື່ອຢູ່ເດ້ ນາຍບ້ານນີ້ກໍໄດ້. ໄປ ມີແຕ່ຂ້ານ້ອຍລາກ່ອນເຖາະເຈົ້າ ບັດນີ້ ຂໍກາບກ່ອນ. ແຕ່ທາງເຈົ້າອາວາດເພິ່ນກໍໃຫ້ເຮົາໄປຄຸຍກັບນາຍບ້ານອີກເທື່ອໜຶ່ງວ່າຊັ້ນດອກ. ແລ້ວກໍຈັ່ງຊິໄດ້ເຂົ້າໄປພຸ້ນລະ ບາແລງ ບາລີກໍໄດ້ ຟັງເບິ່ງ ເຈົ້າເພິ່ນໄປກ່ຽວເຂົ້າປະຈະ ນາຍບ້ານກໍໄດ້. ການຊິອາໄສບັກຫຳນີ້ກໍເພິ່ນກໍບໍ່ກ້າເວົ້າ. ກໍພໍດີແລ້ວ ເພາະວ່າເຮົາຊິໄດ້ມາເຮັດເຮືອນຢູ່ນີ້ ແລ້ວກໍຊິໄດ້ໄປແຈ້ງເພິ່ນ ເພາະວ່າບາລີກໍຍັງບໍ່ໄດ້ຄຸຍກັບເພິ່ນຈັກເທື່ອຢູ່ເດ້ ນາຍບ້ານກໍໄດ້ ຍັງບໍ່ທັນໄດ້ລຸລ່ວງເພິ່ນ. ເພິ່ນຢູ່ຢູ່ດອກ ພໍ່ເຖົ້າ. ພໍ່ເຖົ້າແນວໂຮມບໍ່? ຢູ່ທາງໃດເຮືອນລາວ? ນີ້. ໃກ້ເຮືອນລຸງໜອມບໍ່? ໃກ້ຫັ້ນ. ເຂົ້າໄປໃນພຸ້ນອີກບໍ່? ຢູ່ໝ່ອງໂຄ້ງນີ້ເລີຍ ຮິມທາງໃຫຍ່ນີ້. ໂອ້ ແຮງດີແລ້ວຊັ້ນນະ. ດຽວໄປຄຸຍນຳລາວ ມັນຈັ່ງ ຍ່າງໄປເລີຍ ຍ່າງໄປກໍໄດ້ບໍ່? ໄກເຕີບ. ໄກເຕີບບໍ່? ເອົາໃຫ້ອ້າຍລົດພຸງແດ່ ເຫັນວ່າກໍມີແຕ່ນັ້ນ ຫຼືວ່າຂີ່ລົດຈັກບໍ່? ມັນກໍຕ້ອງລົດໃຫຍ່ເດ້ ຄັນວ່າຊິໄປຫຼາຍຄົນກໍໄດ້. ໂອ້ຍ ສາມຄົນນີ້ໄດ້ຢູ່. ໄປຂໍນຳເພິ່ນຄາວດຽວນະ ບໍ່ໄດ້ເວົ້າຫຍັງຫຼາຍດອກ ຄຸຍນຳເພິ່ນຄາວດຽວ. ດຽວຈະໄປແລ້ວ ອີກສາມຄົນ. ບໍ່ໄດ້ໄປດອກ. ຮະ? ໂອ້ຍ ບໍ່ລີເອງຊິຂັບ ເລື່ອຍຂ້ອຍຂັບບໍ່? ໃຫ້ຂັບກໍໄດ້ ຫຼືວ່າຍ່າງໄປກໍໄດ້ນະ. ໂຄ້ງ ເລີຍໂຄ້ງນີ້ບໍ່? ໂອເຄ ບໍ່ຍາກ ບໍ່ຍາກ. ຍ່າງນີ້ບໍ່? ຍ່າງກໍໄດ້ ເປັນຫຍັງ ຕ່າງອອກກຳລັງກາຍໄປນຳເລີຍ ໃຊ່ບັນຫາ. ຮະ? ລົດບໍລີເຮັດແລ້ວ. ຊິຖ່າຍຄລິບເພິ່ນບໍ່ໄດ້ອີກບໍ່? ໄດ້ບໍ່ເນາະ ໄອ້ໂຮມນີ້? ໄດ້ ໂຮມໄດ້ຢູ່. ກໍບໍ່ໄດ້ກໍບໍ່ເປັນຫຍັງ ບໍ່ຖ່າຍ. ຄ່ຳບໍ່ກ້າເອົາໄປສູດລົດຫຍັງມາ. ຢ່າລົງຄ່ຳ ໄກເຕີບເດ້ພີ່ນ້ອງ ປະມານ ທາງວັດກໍງ່າຍໆຢູ່. ຄັນວ່າໂຄ້ງໆມາພີ້ກໍຄືນ້ອງນີ້ເວົ້າລະ 200 ປາຍ 300 ເຕີບໜຶ່ງຢູ່ເດ້. ຊື້ສາມກໍໄປ. ຊື້ສາຍໄຟມາໄກເຕີບ. ພໍ່ລາວກໍມີສາຍໄຟຢູ່ປະມານ 60-70 ແມັດເດ້. ໂອ້ ແມ່ນ ເຮົາກໍຕໍ່ມານີ້ຕື່ມອີກ. 70 ເນາະ. ແມ່ນ ເຕີບຢູ່ ໄດ້ແລ້ວຮອດ 70. ຮອດອັນ ແມ່ນ ໄດ້ຢູ່ ໄດ້ຢູ່ ແລ້ວກໍຕໍ່ມານີ້ບັດ ແມ່ນ ຕໍ່ມານີ້ ກໍບໍ່ໄກປານໃດ ໄດ້ຢູ່ພີ່ນ້ອງເອີຍ. ໂອ້ ລົດກໍໄດ້. ອ່ະ ທາງເຈົ້າອາວາດເພິ່ນກະ ເພິ່ນເວົ້າງ່າຍຢູ່ພີ່ນ້ອງເອີຍ. ແມ່ນ ເພິ່ນ ແລ້ວເພິ່ນກະ ເພິ່ນເອົານ້ຳໃຫ້ ແລ້ວກະເພິ່ນຮູ້ຈັກກັບບໍລີ ເພິ່ນຮູ້ຈັກບໍລີຢູ່ ເຄີຍເຫັນຢູ່ວ່າຊະ ເຄີຍເຫັນໃນເຟສໃນລາຍຢູ່ຊັ້ນດອກ. ໄປ ມີແຕ່ຊິເຂົ້າເຮືອນແນວໂຮມຕໍ່ເຮົາບັດນີ້ ແນວໃດກໍຈັ່ງວ່າກັນ ພີ່ນ້ອງ. ຍ່າງໄປນີ້ກໍໄດ້ຕິ. ຮະ ມາໄວແຫຼະ ຈັກຊິເວົ້າຫຍັງນຳເພິ່ນຕໍ່. ເພິ່ນໃຫ້ໄປໃນບ້ານ ຂຶ້ນກັບໃນບ້ານ ສຸດກັບໃນບ້ານບັດນີ້. ຮະ ເອົາຕັ້ງໄວ້ນີ້ກໍໄດ້ ຂອບໃຈຫຼາຍໆ. ແລ້ວເຮົາຍັງຊິກິນຢູ່ນີ້ຢູ່ ໄປຢູ່ນີ້ແລ້ວແຫຼະ ມັນຈັ່ງບໍ່ຄາໃຈ. ໄປແລ້ວ ໄປແລ້ວ ແລ້ວກໍແລ້ວ ໄປຫາໄປ ຍ່າງໄປນີ້ແຫຼະ. ຍ່າງໄປບໍ່? ເຮີ້ຍ ກະຖາມຍ່າງໄປບໍ່? ຄືຊິຢາກຂີ່ລົດນີ້ນະ ເບິ່ງນີ້ກໍບໍ່ວ່າບໍ່ໄດ້ໄກ ບໍ່ແມ່ນວ່າກໍຍ່າງໄປນີ້ເດ້. ໃຫ້ລາວບ່າວລົດຄວາມອ້ວນແດ່ ເຫັນວ່າກໍໄດ້. ຫຼືວ່າເຈົ້າຢູ່ຖຽງບໍ່? ຢູ່ຖຽງນຳອ້າຍເພິ່ນກໍໄດ້ ອ້າຍໄປສອງຄົນກັບບຸນທະວີກໍໄດ້. ດຽວ ເອົາອັນນີ້ບຸນທະວີ ເອົາຂອງຝາກໄປຕ້ອນເພິ່ນກ່ອນ. ປິດປະຕູແຮນີ້ ຕຶບເລີຍ. ເອົາອີກ ເອົາໃໝ່. ໂອເຄ ອັນນີ້ຖືໄປຝາກເພິ່ນ. ໄປ ເຈົ້າຢູ່ເຮືອນນຳອ້າຍເພິ່ນກໍໄດ້ເດີ. ໜຶ້ງເຂົ້າໜຶ້ງນ້ຳເດີ ຍາມມື້ແລງເດີ. ອ້າຍໄປສອງຄົນກັບບຸນທະວີກໍໄດ້. ເປັນຫຍັງ? ແຕ່ເຈົ້າລຶ້ງເພິ່ນຢູ່ແມ່ນບໍ່? ໃນໂຮມຫັ້ນໃດ? ບໍ່ເຄີຍໄປຊ້ຳ ແຕ່ວ່າຈັກເຮືອນ. ໂອເຄ. ຖືໄປຝາກເພິ່ນ ແນວໂຮມ ຊິໄປຄຸຍກັບແນວໂຮມ. ເພິ່ນວ່າຄຸຍກັບແນວໂຮມກໍໄດ້ ແນວໂຮມບ້ານ. ແຕ່ວ່າແນວໂຮມຊິໃຫ້ຕໍ່ໄປຫາໃນບ້ານອີກ ໄປຈັກເນາະ ກໍບໍ່ວ່າອີກດີ. ແຕ່ເຮືອນໃນບ້ານເຈົ້າຈັກບໍ່ລະ? ຮູ້ເບິດ ແຕ່ໄກບໍ່? ໄປທາງແຫວ່ງໄດ້ບັດນີ້. ໄປທາງແຫວ່ງໄປ. ມາຄຸຍກັບແນວໂຮມນີ້ກໍໄດ້ວ່າຊັ້ນ ບໍ່ມີບັນຫາຫຍັງຕິ. ມັນກະຂຶ້ນກັບການບ້ານເພິ່ນຄືກັນ. ຕອນນີ້ເຂົ້າລຸງເຈົ້າບໍ່? ງາມອີ່ຫຼີ. ສຸດຕິ່ງກະດິ່ງແມວ. ໂອ້ ບໍ່ຍ່າງມາຈັກເທື່ອແລ້ວ ບໍ່ລີກໍມີແຕ່ຂີ່ລົດ. ແດດກຳລັງອ່ອນໆ ນີ້ນ້ອງ ເດີນທາງກັບນ້ອງບຸນທະວີສອງຄົນ ທາງໄປນຳກັນ ໄປເບິ່ງກ່ອນ ເພິ່ນຊິວ່າແນວໃດ. ແຕ່ເລື່ອງໃຫ້ນະ ເພິ່ນໃຫ້ຢູ່ແລ້ວ ບໍ່ມີບັນຫາດອກພີ່ນ້ອງ ແຕ່ເຮົາແຄ່ໄປແຈ້ງເພິ່ນຊື່ໆ ໄປລຸລ່ວງເພິ່ນຊື່ໆ. ປຶບ ໄປ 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 ຍ່າງເມືອເຮົາທ່ານ ນີ້ບໍ່? ນີ້ລະວະ? ນີ້ກໍໄດ້ບໍ່? ນ້ຳປູດໄດ້ຢູ່ຮະ. ໂອເຄ ພີ່ນ້ອງ ກັບບ່າວລີກໍຄຸຍກັບເພິ່ນໄດ້ລຽບຮ້ອຍແລ້ວ ເພິ່ນກໍບໍ່ໄດ້ມີບັນຫາຫຍັງ ມີແຕ່ເສຍຄ່າຟືນຄ່າໄຟຫັ້ນແຫຼະໃຫ້ເພິ່ນເນາະ. ຄຸຍກັນກັບທາງບ້ານເພິ່ນລຽບຮ້ອຍແລ້ວ ໃນໂຮມໃຫຍ່ ໃນໂຮມໃຫຍ່ລະວະຮະ? ແມ່ນເດ້. ແຕ່ວ່າບ່າວລີກໍບໍ່ໄດ້ໄລຟ໌ສົດໄດ້ຫຍັງດອກ ເພາະວ່າກໍປິດຄລິບໄວ້ ໄປຄຸຍກັບເພິ່ນລະກິນ ເອົາເຂົ້າຕົ້ມຂະໜົມໄປຝາກເພິ່ນ ເພິ່ນກໍໂອເຄ ເພິ່ນຮູ້ຈັກຢູ່ ເພິ່ນຮູ້ຈັກແຕ່ເຮົາເບິດຢູ່. ມີແຕ່ຮອດມື້ຮອດຍາມມັນ ເຮົາກະຫາ ເຈົ້າກໍຊິເມືອບໍ່ ບ່າວລີ ບັດນີ້? ຕໍ່ໄປ ຍັງ ຄ່ຳໂພດ. ມືດແມ່ນບໍ່? ກໍໂອເຄແລ້ວ ເພາະວ່າສາຍຟ້າເພິ່ນກໍ ສາຍຟ້າບຸນທະວີເພິ່ນກໍບໍ່ກ້າມາຂໍ ມາກັບບ່າວລີສອງຄົນກໍໂອເຄແລ້ວ ໄດ້ແລ້ວ. ລົງລຸ່ມບໍ່ ຫຼືຂຶ້ນເທິງ? ທາງລຸ່ມເອົາ ລຸ່ມກໍໄດ້ ມັນຈັ່ງງ່າຍ ຢ້ານລົດ ອັນຕະລາຍ. ຂໍໄຟນຳວັດເອົາ ພີ່ນ້ອງເອີຍ ໄດ້ແລ້ວ ໄປ ຮຽບຮ້ອຍແລ້ວ ໄຊໂຍ ໄຊໂຍ ບັດນີ້ຈົບບໍລິບູນ. ໄຟສຳເລັດລຸລ່ວງ ເຫຼືອແຕ່ຊ່າງ ຫາສາຍໄຟມາຕໍ່ ບັດນີ້ກໍໄດ້ເນັ່ງມາ ພີ່ນ້ອງເອີຍເນາະ. ເຂົ້າປາຍຝົນຕົ້ນໜາວແລ້ວ. ຫຼາຍເພິ່ນກໍຖາມວ່າຕໍ່ແບບໃດ? ຕໍ່ຊົ່ວຄາວ ຕໍ່ຊົ່ວຄາວກ່ອນ ພີ່ນ້ອງເອີຍ. ແຕ່ຄັນວ່າຕໍ່ຖາວອນເລີຍກໍໄດ້ບໍ່ຄັບ? ໄດ້ຕິ. ແຕ່ວ່າເຮົາກໍຕ້ອງຊິຄຸຍກັນຕ່າງຫາກໄດ້ຕອນນັ້ນເນາະ. ໂດຍ. ໂອເຄ ໂອເຄ ໂອເຄ. ເພາະວ່າໝໍ້ແບ່ງຢູ່ຫັ້ນນະ ຢູ່ໃກ້ຫັ້ນ ອ້າຍເບິ່ງ ຢູ່ຫຼັກເຂົາໄຟ ໝ່ອງທາງເຂົ້າຫັ້ນເດ້. ເຂົາຈະໄຟທາງເຂົ້ານະ. ຢູ່ໃນວັດຫັ້ນເລີຍ. ໂດຍ. ມີການມີງານກັບເພິ່ນອັນນັ້ນຢູ່ຫັ້ນ. ຕັ້ງ ເພິ່ນຕັ້ງເລີຍ. ໂອເຄ ໂອເຄ ເອົາ ກໍຮຽບຮ້ອຍແລ້ວ ດ້ວຍດີ ບໍ່ມີຫຍັງບາດນີ້. ງູບໍ່ຫຳ? ໃຊ່ ບໍ່ໄດ້ແມ່ນເດີ. ໄມ້ ຄືຫົວແຫຼມຈັກຈ່ອຍຢູ່. ເອີຍ ນີ້ເດ້. ຕຶມ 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 ຕຶມ. ໃກ້ຢູ່ ກໍພໍດີເຫື່ອອອກ ພີ່ນ້ອງ ພໍດີອອກກຳລັງກາຍ. ຂີ່ລົດມາກໍໄດ້ຢູ່ດອກ ແຕ່ວ່າກໍຢາກຍ່າງອອກແດ່ ຍ່າງຢູ່ຮິມໆທາງ ແຕ່ວ່າລົງມາທາງລຸ່ມພີ້ ລົດກໍຊິບໍ່ຫຼາຍ ລົດຊິບໍ່ຊົນຫັ້ນນະ. ປຶບ ຈຶບ ຈຶບ. ເອີ ໂຕເຢັນຈ້ອຍໆ. ໜາວບໍ່ຫຳຍາມມື້ຄືນນີ້? ໜາວຢູ່. ເລີ່ມໜາວແລ້ວເນາະ. ໃຊ້ແລ້ວບໍ່ທີ່ນອນໃໝ່ຫະ? ໃຊ້ແລ້ວ. ຍັງບໍ່ໄດ້ໃຊ້ບໍ່? ໃຊ້ແລ້ວ. ເອີ ມັນຍັງບໍ່ທັນໜາວຄັກຊ່ວງນີ້ຫະ. ບາດມັນໜາວຄັກ ເຈົ້າໄດ້ຊິຫາເອງດອກ ເຈົ້າຊິຫາໝ່ອງນອນເຈົ້າ. ຊ່ວງນີ້ມັນຍັງທຳມະດາຢູ່. ຄ່ຳແລ້ວ ກຳລັງຫົວລົມອອກ. ເລີ່ມຄ່ຳແລ້ວເດ້. ເອົາລົດໄປສົ່ງນ້າບ່າວເລີຍ. ໂອເຄ ໄປລົດໄປ. ເອົາ ສະບາຍດີປ້າລຸງພີ່ນ້ອງກ່ອນ. ສະບາຍດີ. ເອົາໄມ້ມາໃຫ້ອ້າຍ ເອົາລົດໄປສົ່ງນັ້ນບໍ່ ນ້າບ່າວບໍ່? ໂອເຄ ໂອເຄ. ໄປ ພີ່ນ້ອງ ບ່າວລີກໍຊິຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ບາດນີ້ມີແຕ່ບ່າວລີໄປຂໍໄຟນຳເຈົ້າອາວາດເພິ່ນ ແລ້ວກໍເພິ່ນແນະນຳໃຫ້ມາຫາທາງແນວໂຮມບ້ານ ແນວໂຮມໃຫຍ່. ບ່າວລີກໍໄປຂໍເພິ່ນຮຽບຮ້ອຍແລ້ວ ເພິ່ນກໍອະນຸຍາດ ເພິ່ນບໍ່ໄດ້ວ່າແນວໃດ. ເພິ່ນວ່າຕໍ່ຊົ່ວຄາວບໍ່? ໂອເຄ ເຮົາກໍບອກວ່າຕໍ່ຊົ່ວຄາວ ເພາະວ່າຖ້າຕໍ່ໄປນ້ອງເພິ່ນຊິຕໍ່ນຳວັດກໍໄດ້ເດ້ນະ ບ່າວລີເບິ່ງ. ແຕ່ວ່າເຮົາຕ້ອງຂໍສາຍມາເນາະ. ໄປແລ້ວຈັ່ງວ່າກັນ ຢູ່ດີມີແຮງ. ແຕ່ວ່າລຸລ່ວງມີຂ່າວດີເນາະ ຂ່າວດີສຸດໆເລີຍແຫຼະ. ບ່າວລີກໍອຸກໃຈນຳຢູ່ໄດ໋ ເລື່ອງຟືນເລື່ອງໄຟນີ້ ແຕ່ວ່າມັນໄດ້ແລ້ວກໍໂອເຄແລ້ວ ບາດນີ້ບໍ່ເປັນຫຍັງ ຢູ່ດີມີແຮງ. ບາຍບາຍ ເຈີກັນໃໝ່ພີ່ນ້ອງ.